ບາຍດີ. ເປັນຈັ່ງໃດມື້ນີ້ຂາດໂຮງຮຽນເລີຍບໍ່? ແມ່ນ. ອໍ ສະແດງວ່າຢາກໄປສົ່ງເຈົ້າສາວເຈົ້າບ່າວເນາະ. ເຈົ້າບ່າວກໍມາບໍ່ມື້ນີ້ບໍ່? ມາ. ອໍ ອັນນີ້ຊື່ແນວໃດໝູ່ເຈົ້ານີ້ນະ? ເຈົ້າອາຍຸຈັກປີ? 18. 18 ປີ. ມີແຟນແລ້ວບໍ່? ໂສດ. ຍັງໂສດ. ສ່ວນສາວນານນີ້ເປັນຈັ່ງໃດ ອ້າຍມາມື້ນີ້ ມີແຟນແລ້ວ? ໂສດ. ໂສດ. ໂອ້ ຍັງໂສດ 100% ເດີທຸກຄົນ. ມື້ນັ້ນກະໄປຢ້ຽມໄປຢາມຢູ່ເຮືອນສາວແວວ ກໍຄືໄດ້ພໍ້ສາວນານ ເພິ່ນເປັນນັກຮຽນນະພີ່ນ້ອງ. ອັນນີ້ຄືຜູ້ສາວບໍ່ ທາງນີ້ບໍ່? ແມ່ນ. ໂອ້ ສາວບ້ານແສນ ມີແຕ່ຄົນງາມໆເດີທຸກຄົນ. ບ້ານສວນເດີ ຂະໝໍ. ບ້ານສວນ. ເຈົ້າຊື່ແນວໃດ? ຊື່ດາວ. ດຳ. ດາວ. ດາວ. ແຕ່ຂ້ອຍຊື່ເດືອນເດີ. ຜູ້ນີ້ເດ້ ຊື່ວ່າຈັ່ງໃດຜູ້ນີ້ນະ? ເປືອນ. ເປືອນ. ໂອ້ ເປັນສອງອ້າຍນ້ອງບໍ່? ແມ່ນ. ອໍ ເຈົ້າອາຍຸຈັກປີແລ້ວເຈົ້ານະ? 16. 16. ໂສດຢູ່ບໍ່? ໂສດ. 100. ອໍ ໂສດ 100. ເຈົ້າເດ້ 100 ຄືກັນ. ເອົາແລ້ວບໍ່ 200 ຕອນນີ້? ເອົາ ທຸກຄົນ ອັນນີ້ກໍຄືສາວເຜົ່າໂຕຍເດີພີ່ນ້ອງ ກໍຄືເຂົາເຈົ້າກະໄປສູ່ບ້ານຕາລີງ ເປັນໝູ່ບ້ານຢູ່ກັບຕີນພູເຂົາ ຫຼືວ່າຫຸບເຂົາຂອງຊົນນະບົດ. ເຈົ້າສາວເຈົ້າບ່າວ. ຕົ້ນແຕ່ງຊຸດ ຕົ້ນແຕ່ງຊຸດຊົນເຜົ່າມົ້ງກອງບໍ່? ແນ່ເວີຍ ແນ່ເຈົ້າສາວເຮົາ. ນີ້ເຈົ້າສາວມາແລ້ວເດີທຸກຄົນ. ນີ້ແມ່ນເຂົາເຈົ້າກະຊິຂຶ້ນແລ້ວເດີທຸກຄົນ. ອັນນີ້ຄືເຈົ້າສາວເດ້ພີ່ນ້ອງ. ເຈົ້າສາວເພິ່ນໄປກ່ອນ ມັນເປັນຕາມປະເພນີບ້ານເຮົາ. ອັນນີ້ເປັນຫ້າງທີ່ທັງສາມໝູ່ບ້ານເຂົາເຈົ້າກະໄປນອນຈຸດນີ້ ກິນເຂົ້າຈຸດນີ້ ເວົ້າຄ່າສິນສອດກໍຄືຈຸດນີ້ເດີທຸກຄົນ. ມັນເປັນປະເພນີບ້ານເຮົາເດີພີ່ນ້ອງ. ຄືຜູ້ສາວ ຜູ້ສາວມາແຕ່ບ້ານເຈົ້າບ່າວເດີທຸກຄົນ. ເຫັນບໍ່ພີ່ນ້ອງ ເປັນງານແຕ່ງຂອງບ້ານເຮົາ ຕ້ອງໄປແບບນີ້ທັງສາມໝູ່ບ້ານ ເປັນຄວາມສາມັກຄີຂອງຊົນນະບົດເດີທຸກຄົນເດີ. ສະບາຍດີສາວນິງ. ສະບາຍດີ. ອໍ ຫຼັງຈາກເຮັດຕຸ່ມຫວານແລ້ວ ກໍຄືຕອນນີ້ໄປຂາຍເລີຍ. ໂດຍ. ໂອ້ ບ່ອນໃດຢູ່ງານດອງ ຄືໄປຂາຍຢູ່ບ້ານນັ້ນ. ແມ່ນ. ກໍປະມານສ່ຳນີ້ບໍ່? ໂດຍ. ປະມານຈັກອັນ ຈັກກ້ອນຈະເຮັດ? 50 ເທົ່າໃດ? 50 ກ້ອນ. 50 ກ້ອນ. ອ້າວ ສະແດງວ່າຫຼຸບແລ້ວແມ່ນ ທຶນເຈົ້າຊື້ມາເທົ່າໃດ? ເຈົ້າຊື້ມາເທົ່າໃດ? 65. 60. ອ້າວ ທຸກຄົນເອີຍ ນ້ອງເຮັດໄດ້ແຕ່ 50 ກ້ອນ ນ້ອງຊື້ມາລົງທຶນ 65 ຄັນເຈົ້າຊິຂາຍ 1000 ຫຼຸບທຶນແນ່ນອນ. ຂາຍ 2000 ໜ້າຊິໄດ້ຢູ່ນ້ອງເອີຍ. ຢ້ານເຂົາບໍ່ຊື້. ຢ້ານເຂົາບໍ່ຊື້ບໍ່? ເຈົ້າຂາຍລອງເບິ່ງເອົາ ກ້ອນ 2000 ໄດ້ຫຼືບໍ່? ອັນນີ້ຄືສາວໂສດປະຈຳໝູ່ບ້ານທຸກຄົນ. ນ້ອງກໍຫາເງິນຫາຄຳ ເຂດຊົນນະບົດນີ້ ເວລາຢາກຫາເງິນຫາຄຳຕ້ອງຂາຍເຄື່ອງຂອງແບບນີ້ນະທຸກຄົນເດ້. ສະແດງວ່າມື້ນີ້ເຈົ້າບໍ່ໄດ້ຂາຍຂະໜົມບໍ່? ບໍ່. ມີແຕ່ຕົ້ມຫວານ. ແມ່ນ. ເອົາ ໄປເບິ່ງນ້ອງໄປຂາຍຕົ້ມຫວານກ່ອນທຸກຄົນ ຊິດີຫຼືບໍ່ມື້ນີ້ເດ້. ອັນນີ້ເປັນງານດອງຂອງຊົນນະບົດເດີທຸກຄົນ. ຈົນນັ້ນເຂົາວ່າ ໂອ້ຍ ຜູ້ສາວຂາຍບໍ່ແຊບບໍ່ນົວ. ເອົາ ອັນນີ້ກະຮອດຈຸດໝາຍບ່ອນເຂົາເຈົ້າກະຊິຈັດງານດອງ ຫຼືວ່າງານແຕ່ງເດີທຸກຄົນ ຂອງເຂດຊົນນະບົດ ໝູ່ບ້ານຕາລີງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ອັນນີ້ເປັນເຈົ້າກະຊິຫຼິ້ນກຸ້ງໄກ່. ເວລາງານດອງບ້ານເຮົານີ້ ເຂົາເຈົ້າຕ້ອງເຮັດຕູບແບບນີ້ນີ້ພີ່ນ້ອງ ເຮັດຫ້າງແບບນີ້ເດ້ ເຫັນບໍ່? ອັນນີ້ເວລາແຂກມາ ເຂົາເຈົ້າຕ້ອງຂຶ້ນແບບນີ້ແຫຼະທຸກຄົນ. ອັນນີ້ແມ່ນເຂົາເຈົ້າກະຊິກຽມເຄື່ອງສຽງຂອງຊົນນະບົດບ້ານເຮົາ. ເວລາງານດອງຊົນເຜົ່າບຣູ ເຂົາເຈົ້າຕ້ອງກຽມເຄື່ອງສຽງເດ້. ຈຸດນີ້ລະພີ່ນ້ອງ ທີ່ຜູ້ແຊວຜູ້ສາວເຂົາເຈົ້າກະມາຂາຍເຄື່ອງຂອງນີ້ທຸກຄົນ ເລັກໆນ້ອຍໆ. ຈະໄປຂາຍຈຸດນີ້ບໍ່ສາວນິງ? ຜູ້ສາວ ຜູ້ສາວຂາຍຫຍັງນີ້ນະ? ລຽບຮ້ອຍ ຜູ້ສາວນີ້ແລ້ວເລີຍ ເຂົາເຈົ້າບໍ່ຊື້ຊ່ອຍແລ້ວ. ຂາຍເຄື່ອງຂອງປິ່ນຫຼັງໄຊ. ເອົາ ເອົາ ຜູ້ສາວຂາຍຕຳເຂົ້າປຸ້ນກໍມີເດີທຸກຄົນ. ນີ້ ມີແຕ່ເຂົ້າປຸ້ນບໍ່ເຈົ້າບໍ່? ເອົາ ສະແດງວ່າຕອນນີ້ກໍຄືຊາວບ້ານມາຍັງບໍ່ຫຼາຍເນາະ ຕ້ອງລໍຖ້າຈຸດນີ້ກ່ອນ. ໂອ້ ເອົາທຸກຄົນ ອັນນີ້ເປັນງານແຕ່ງຂອງເຂດຊົນນະບົດເດ້ພີ່ນ້ອງ. ເຮືອນຫຼັງນີ້ລະພີ່ນ້ອງ ທີ່ເຂົາເຈົ້າກະຊິກຽມງານດອງງານແຕ່ງ. ຕອນນີ້ເຂົາເຈົ້າກະກຽມເຄື່ອງສຽງພີ່ນ້ອງ. ຢູ່ທາງນີ້ກໍຈະເປັນຮ້ານໜຶ່ງ ທາງນີ້ຂາຍເຂົ້າປຸ້ນ. ເອົາ ເອົາ ຫາເງິນຫາຄຳເຂດຊົນນະບົດເດີທຸກຄົນ. ໂອ້ ຂາຍດີບໍ່ສາວນ້ອຍ? ຮະ ຂາຍດີບໍ່? ຂາຍບໍ່ດີເລີຍມື້ນີ້ ສະແດງວ່າອາກາດຮ້ອນເດ້ມື້ນີ້ ຂາຍບໍ່ດີ. ອັນນີ້ເປັນຮ້ານທີ່ເຂົາເຈົ້າກະລໍຖ້າແຂກມາແຕ່ບ້ານແສນເດີທຸກຄົນ ຂອງຊົນເຜົ່າຕາໂອ້ຍ. ຫຼັງຈາກນັ້ນເຂົາເຈົ້າຕ້ອງເຂົ້າຈຸດນີ້ເດີທຸກຄົນ. ອັນນີ້ເປັນຮ້ານທີ່ສຳຄັນເດ້ ເວລາງານດອງຊົນເຜົ່າບຣູບ້ານເຮົາ. ອັນນີ້ເປັນຈຸດນີ້ຂອງສາວໝູ່ບ້ານ ເຂົາເຈົ້າກໍຕ້ອງໄປນອນຈຸດນີ້ເດ້ພີ່ນ້ອງ. ເຂົາເຈົ້າຕ້ອງເຮັດບັນໄດແບບນີ້ ເອກະລັກຂອງຊົນເຜົ່າມັງກອງ ເວລາງານດອງງານແຕ່ງຄົນຊົນເຜົ່າບຣູເດີທຸກຄົນ. ອັນນີ້ເປັນຜູ້ສາວທີ່ເຂົາເຈົ້າກະເປັນຊ່ອຍວຽກຊ່ອຍງານໃນເຮືອນຫຼັງນີ້ພີ່ນ້ອງ. ຈຸດນີ້ກໍຄືເປັນເຂົາເຈົ້າກະຫຼິ້ນເຊເວັນເດີທຸກຄົນ. ອັນນີ້ແມ່ນເຂົາເຈົ້າກະຊິກຽມເຄື່ອງສຽງເດ້ພີ່ນ້ອງ. ຫຼັງຈາກນັ້ນກໍຄືຕ້ອນຮັບທາງໝູ່ບ້ານແສນຂອງຊົນເຜົ່າຕາໂອ້ຍມາ ເຂົາເຈົ້າກະມາຟ້ອນລຳວົງເປັນຄວາມສາມັກຄີໃນເຂດຊົນນະບົດຂອງຊົນເຜົ່າບຣູເດີທຸກຄົນ. ບັນຍາກາດມື້ນີ້ຝົນຟ້າອາກາດຮ້ອນຫຼາຍເລີຍພີ່ນ້ອງ ຮ້ອນຫຼາຍເລີຍ. ຕົ້ມຫວານເດີ ຕົ້ມຫວານເດີ ຊື້ຊ່ອຍ ຊື້ຊ່ອຍ. ໄດ້ຂາຍຈັກພັນແລ້ວ? 5,000 ກີບ 7,000 ກີບແລ້ວ. ເອົາ 7,000 ກີບແລ້ວ ຍັງເຫຼືອ 43 ພີ່ນ້ອງເອີຍ 43 ກ້ອນເດ້. ນ້ອງລົງທຶນມາ 65,000 ກີບ ແຕ່ເຮັດໄດ້ 50,000 ກີບ. ໂອ້ ກຳໄລຄັກເນາະ. ເປັນຈັ່ງໃດສາວນ້ອຍ ແຊບຢູ່ບໍ່? ແອມບໍ່? ແອມ ຮະ? ແອມບໍ່? ເອີ ເພິ່ນວ່າ ໂອ້ ແຊບຫຼາຍເດ້ທຸກຄົນເດ້. ສີມືສາວໜຶ່ງກໍບໍ່ແມ່ນທຳມະດາເດ້ທຸກຄົນ. ເພິ່ນເຮັດກະແຊບໆ. ມື້ນີ້ກະຊາວບ້ານເຂົາເຈົ້າມາບໍ່ຫຼາຍເດ້ທຸກຄົນ ເຂດຊົນນະບົດ. ເບິ່ງພີ່ນ້ອງ ເອົາ ເບິ່ງພີ່ນ້ອງ ຕອນນີ້ເຂົາເຈົ້າກະກິນນຳກັນເດ້ພີ່ນ້ອງເອີຍ. ຕົ້ມຫວານ ຫຼືວ່າສາຄູທີ່ສາວໜິງຂາຍມື້ນີ້ ໜ້າຈະຂາຍດີຢູ່ພີ່ນ້ອງເອີຍ ແຕ່ນ້ອງກະຫຼຸບທຶນແດ່ພີ່ນ້ອງ. ງານແຕ່ງຂອງເຂດຊົນນະບົດໝູ່ບ້ານເຮົານີ້ ຕ້ອງແບບນີ້ພີ່ນ້ອງ. ຫຼາຍໆຄົນເຂົາເຈົ້າກະບໍ່ໄດ້ອອກປ່າອອກດົງ ມີແຕ່ຊ່ອຍວຽກຊ່ອຍງານເຮືອນຫຼັງນີ້ທຸກຄົນເອີຍ. ກິນເຂົ້ານຳກັນເປັນຄວາມສາມັກຄີຂອງເຂດຊົນນະບົດເດີທຸກຄົນ. ຂາຍດີແທ້ສາວໜິງມື້ນີ້. ມື້ແລງກໍຄືແລ່ນອີກເດີ ແລ່ນເຂົ້າເມືອງອີກເດີ ໄປເຮັດຕໍ່ອີກ ເຮັດຫຼາຍໆໂລດ. ມື້ນີ້ຈະຫຼຸບທຶນແລ້ວເດ້ 15,000 ກີບມື້ນີ້ນະ. ຊື້ມາ 65,000 ເຮັດໄດ້ 50,000 ກີບ. ເປັນຈັ່ງໃດສາວໜິງ ຊິເບິດແລ້ວບໍ່? ແມ່ນ. ຄັນເບິດນີ້ສະແດງວ່າບໍ່ໄດ້ຂາຍເລີຍ. ໂອ້ ຄັນຢາກໄປຊື້ກໍບໍ່ທັນເນາະ. ແຕ່ນີ້ຫາເມືອງນອງກໍ 20 ປາຍກິໂລເດ້. ເອົາ ສາວເງິນຄືປິ່ນຫຼັງໃສ່ ດຽວເຂົາເຈົ້າລັກເອົາເດ້ນ້ອງເອີຍ. ຕົ້ມຫວານ ອັນນີ້ກໍຄືເຈົ້າເຮັດກັບສາວເງິນບໍ່? ອໍ ໄດ້ເງິນແລ້ວແບ່ງກັນ. ສະແດງວ່າມື້ນີ້ຄັນຂາຍເບິດກໍຄືແບ່ງຜູ້ລະ 25,000 ກີບເນາະ. ຫຼຸບທຶນເດ້ 15,000 ກີບ. ອັນນີ້ນ້ອງນັບລອງເບິ່ງປະມານຈັກອັນນີ້ນະ? ເກົ້າ 18,000 ແມ່ນບໍ່? ໂອ້ ທຸກຄົນເດີ ກໍຄືຕອນນີ້ໃຫ້ບ່າວບຳຕາຂາຍໃຫ້ບໍ່? ຮະ? ຄັນຂ້ອຍຂາຍໃຫ້ນີ້ເບິດເລີຍເດ້ ເຂົາຊື້ ເຂົາເຈົ້າຊື້ເດ້. ໄດ້ບໍ່? ໄດ້. ໄປເລາະຂາຍແຖວນີ້ໂລດ ໄປ. ເອີ ຂາຍໂລດພຸ້ນລະກ່ອນ. ເອົາ ທຸກຄົນເອີຍ ສົງສານນ້ອງພີ່ນ້ອງເອີຍ ກໍຄືໃຫ້ນ້ອງມາແຈກເດັກນ້ອຍກ່ອນ. ເອີ ເຈົ້າແຈກເລີຍ ໃຫ້ເຂົາເຈົ້າເລີຍ. ຈ່າຍມານຳ ມານຳ ມານຳ ມານຳ. ອ້າວ ເຮັດມາກະແນນແດ່. ເອີ ແນ່ໂອນເນີ້ຍ. ເອົາ ທຸກຄົນເອີຍ ເຫັນນ້ອງກະນັ່ງຕະຫຼອດເລີຍ ຂາຍບໍ່ຄ່ອຍດີປານໃດ ຫຼຸບທຶນອີກມື້ນີ້ເນາະ ແມ່ເຖົ້າເນາະ. ຊ່ອຍກັນ. ມື້ນີ້ກໍຄືງານດອງຂອງເຂດຊົນນະບົດເດີທຸກຄົນ. ໂອ້ ມາແລ້ວ ຜູ້ນັ້ນກໍມາ. ຮະ? ຜູ້ສາວກໍຂໍ ເອີ ເອົາ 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 ເອົາ. ເອົາ ຕອນນີ້ໃຫ້ສາວໜິງມາແຈກກ່ອນທຸກຄົນເດີ ຊື້ຊ່ອຍນ້ອງ. ຜູ້ສາວຂອບໃຈກ່ອນເດີ ຜູ້ສາວເດີ. ນີ້ ເອົາ ເບິດແລ້ວ ຜູ້ສາວຫຼົບບັດນີ້. ເປັນຈັ່ງໃດສາວໜິງບັດນີ້ ເຫັນແລ້ວບໍ່? ຂ້ອຍຂາຍໃຫ້ບັດດຽວເລີຍໄດ໋ ບໍ່ຍາກ ຂ້ອຍຂາຍໃຫ້ນະ. ເກັ່ງຢູ່ບໍ່? ເອົາ ສາວເງິນຄືບໍ່ປາກບໍ່ເວົ້າເລີຍ ສາວເງິນນີ້. ຂໍກິນໜ້ອຍໜຶ່ງ ບໍ່ມີ. ສາວໜຶ່ງ ສາວເງິນນີ້ເນາະ ເພິ່ນຂໍກິນອີກທຸກຄົນເອີຍ. ເພິ່ນວ່າຂາຍບໍ່ດີ ມື້ນີ້ກໍຄືຫຼຸບທຶນແດ່ ກໍເລີຍກະເຫັນແລ້ວກໍສົງສານນ້ອງຫຼາຍເດີທຸກຄົນເອີຍ ກໍເລີຍມາຊື້ຊ່ອຍນ້ອງ. ເອົ້າ ບໍ່ຕ້ອງທອນ ຂອບໃຈເຊັ່ນກັນທີ່ທຳບຸນນຳກັນມື້ນີ້ເນາະ. ກໍຄືເຫັນຊາວບ້ານເຂົາເຈົ້າກໍບໍ່ມີເງິນ ກໍເລີຍເຂົາເຈົ້າກໍນັ່ງເບິ່ງທຸກຄົນເອີຍ ສົງສານ ກໍເລີຍເຮົາກໍມາແຈກເດັກນ້ອຍພີ່ນ້ອງ. ອີກຈັກໜ້ອຍ ປະມານອີກຊົ່ວໂມງໜຶ່ງ ກໍຄືທາງໝູ່ບ້ານເຈົ້າສາວເຈົ້າບ່າວມາ ເຂົາເຈົ້າກໍໄປຮ່ວມເຮືອນອີ່ພໍ່ອີ່ແມ່ ເປັນງານດອງຂອງຊົນເຜົ່າໝູ່ບ້ານນີ້ທຸກຄົນເດ້. ເອົາ ທຸກຄົນ ຕອນນີ້ກໍຄືທາງໝູ່ບ້ານເຈົ້າບ່າວມາແລ້ວເດີພີ່ນ້ອງເອີຍ ແບບງານດອງ ຫຼືວ່າງານແຕ່ງຂອງເຂດຊົນນະບົດ. ອັນນີ້ສາວໂສດບ້ານຕະລິງເດີ ນີ້ຜູ້ສາວເກົ່າບ່າວບຸນຕາເລີຍນີ້ ພີ່ນ້ອງ. ອັນນີ້ເປັນເດັກເສີບເດ້ ເຂົາເຈົ້າກໍໄປສົ່ງນ້ຳພີ່ນ້ອງ. ກໍຄືອັນນັ້ນກໍຄືທາງຝ່າຍໝູ່ບ້ານເຈົ້າບ່າວ ໄປເຮືອນອີ່ພໍ່ອີ່ແມ່ຂອງເຈົ້າສາວ ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ເດີທຸກຄົນ. ຕອນນີ້ແບບປະເພນີບ້ານເຮົາກໍຄືຕ້ອງພັກຈຸດນີ້ກ່ອນ ຫຼັງຈາກນັ້ນກະເຂົ້າເຮືອນອີ່ພໍ່ອີ່ແມ່ເຈົ້າສາວເດີທຸກຄົນ. ເຫັນບໍ່ພີ່ນ້ອງ ມັນແປກຫຼາຍເລີຍ. ສະບາຍດີສາວນານ. ສະບາຍດີ. ເປັນຈັ່ງໃດມື້ນີ້ຂາດໂຮງຮຽນເລີຍບໍ່? ແມ່ນ. ອໍ ສະແດງວ່າຢາກໄປສົ່ງເຈົ້າສາວເຈົ້າບ່າວເນາະ. ເຈົ້າບ່າວກໍມາບໍ່ມື້ນີ້ບໍ່? ມາ. ອໍ ອັນນີ້ຊື່ແນວໃດໝູ່ເຈົ້ານີ້ນະ? ຮະ? ແມ່ນ. ເຈົ້າອາຍຸຈັກປີ? 18. 18 ປີ. ມີແຟນແລ້ວບໍ່? ໂສດ. ຍັງໂສດ. ສ່ວນສາວນານເດ ເປັນຈັ່ງໃດ ອ້າຍມາມື້ນີ້ ມີແຟນແລ້ວ? ໂສດ. ໂສດ. ໂອ້ ຍັງໂສດ 100% ເດີທຸກຄົນ. ມື້ນັ້ນກະໄປຢ້ຽມໄປຢາມຢູ່ເຮືອນສາວແວວ ກໍຄືໄດ້ພໍ້ສາວນານ ເພິ່ນເປັນນັກຮຽນນະພີ່ນ້ອງ. ອັນນີ້ຄືຜູ້ສາວບໍ່ ທາງນີ້ບໍ່? ແມ່ນ. ໂອ້ ສາວບ້ານແສນ ມີແຕ່ຄົນງາມໆເດີທຸກຄົນ. ບ້ານສວນເດີ ຂະໝໍ້. ບ້ານສວນ. ເຈົ້າຊື່ແນວໃດ? ຊື່ດາວ. ດຳ. ດາວ. ດາວ. ແຕ່ຂ້ອຍຊື່ເດືອນເດີ. ຜູ້ນີ້ເດ ຊື່ວ່າຈັ່ງໃດຜູ້ນີ້ນະ? ເປືອນ. ເປືອນ. ໂອ້ ເປັນສອງອ້າຍນ້ອງບໍ່? ແມ່ນ. ອໍ ເຈົ້າອາຍຸຈັກປີແລ້ວເຈົ້ານະ? 16. 16. ໂສດຢູ່ບໍ່? ໂສດຮ້ອຍ. ອໍ ໂສດຮ້ອຍ ເຈົ້າໄດ້ຮ້ອຍຄືກັນ. ເອົາແລ້ວບໍ່ 200 ຕອນນີ້? ເອົາ ທຸກຄົນ ອັນນີ້ກໍຄືສາວເຜົ່າໂຕຍເດີພີ່ນ້ອງ ກໍຄືເຂົາເຈົ້າກະໄປສູ່ບ້ານຕາລີງ ເປັນໝູ່ບ້ານຢູ່ກັບຕີນພູເຂົາ ຫຼືວ່າຫຸບເຂົາຂອງຊົນນະບົດ ໝູ່ບ້ານລາວ ໝູ່ບ້ານເມືອງນອງເຮົາທຸກຄົນ. ມື້ນີ້ເຂົາເຈົ້າກະໄປສົ່ງເຈົ້າສາວກັບເຈົ້າບ່າວໄປເຮືອນອີ່ພໍ່ອີ່ແມ່ ເປັນຕາມປະເພນີພີ່ນ້ອງເອີຍ. ກໍຄືຜູ້ສາວນີ້ ຄັນລົງແຕ່ລົດເພິ່ນວ່າແດດແຮງ ກໍເລີຍຢູ່ໃນແອຕະຫຼອດເລີຍເດ້ທຸກຄົນ. ຜູ້ໃດກໍຢ້ານດຳລະພີ່ນ້ອງເອີຍ ບໍ່ຄືບ່າວບຸນຕາລຸຍແດດຢ່າງດຽວເລີຍ. ເປັນຈັ່ງໃດມາໝູ່ບ້ານນີ້ ສາວນານ ສັນຍານມີຢູ່ບໍ່? ຮະ? ບໍ່ມີ ບໍ່ມີເລີຍ. ອ້າວ ຕອນແລງຊິຕິດຕໍ່ແນວໃດຜູ້ບ່າວນະ? ບໍ່ມີຜູ້ບ່າວເນາະ. ເອົາຜູ້ບ່າວທາງບ້ານຕາລີງເລີຍ. ຖ້າເອົາທາງຜູ້ບ່າວທາງນີ້ແລ້ວ ກໍຄືຖ້າເຮັດໄຮ່ເຮັດສວນພຸ້ນ ພູເຂົາເຫັນບໍ່? ມີແຕ່ສູງໆໂລດ. ອັນນີ້ກໍຄືສາວລາວເດີທຸກຄົນ ເຂົາເຈົ້າກໍໄປສົ່ງພີ່ນ້ອງ ເປັນຕາມປະເພນີບ້ານເຮົາເດີທຸກຄົນ. ອັນນີ້ກໍຄືເຂົາເຈົ້າກໍມາອີກພີ່ນ້ອງ ຫຼາຍໆຄົນເລີຍທຸກຄົນ ເຂົາເຈົ້າກໍໄປສົ່ງນີ້ພີ່ນ້ອງ. ຫຼັງຈາກນັ້ນກໍເຮົາກໍເວົ້າຈຸດນີ້ແລ້ວ ເຮົາກໍຈຶ່ງໄປຮອດເຮືອນອີ່ພໍ່ອີ່ແມ່ເຈົ້າສາວ. ດຽວບ່າວບຸນຕາກໍຊິຖ່າຍ FC ໄດ້ຮັບຊົມນຳກັນເດີທຸກຄົນ. ແລະສາວໆລະ ກະໄດ້ສາວ ກະແລະ ໝວກໆເດ້. ຕົວແຕ່ງຊຸດ ຕົວແຕ່ງຊຸດຊົນເຜົ່າມົ້ງກອງບໍ່? ແນ່ເວີຍ ແນ່ເຈົ້າສາວຮະ. ນີ້ເຈົ້າສາວມາແລ້ວເດີທຸກຄົນ. ອັນນີ້ກໍຄືປະເພນີບ້ານເຮົາເດີທຸກຄົນ ມັນແປກຫຼາຍເດີທຸກຄົນ. ໂອ້ ຍັງຄິດລະເປັນນ້ອງຄືເຈົ້າບ່າວບໍ່? ໂອ້ ເຈົ້າບ່າວກໍຫຼໍ່ ເຈົ້າສາວກໍງາມເນາະ ບັດນີ້ ເຈົ້າສາວໜ້າຈະຂຶ້ນກອງເດີທຸກຄົນ. ເອົາ ທຸກຄົນ ຕອນນີ້ແມ່ນເຂົາເຈົ້າກະຊິເວົ້າສຳເລັດແລ້ວເດີທຸກຄົນ ເຮົາກະຊິເລີ່ມເຂົ້າລະພີ່ນ້ອງ. ເອົາ ຕອນນີ້ຄືໝູ່ບ້ານເຈົ້າບ່າວຊິເຂົ້າແລ້ວເດີທຸກຄົນ ເຂົາມຸ່ງໜ້າໄປສູ່ບ້ານຕາເລກ ມັນເປັນຕາມປະເພນີບ້ານເຮົາເດີພີ່ນ້ອງ. ມື້ນີ້ກະມາຫຼາຍໆ ທັງສາມໝູ່ບ້ານນີ້ ບໍ່ວ່າຈະເປັນເດັກນ້ອຍຜູ້ໃຫຍ່ກະມາໄດ້ທຸກຄົນເອີຍ ໄປຮ່ວມງານແຕ່ງຂອງຊົນເຜົ່າບຣູມັງກອງບ້ານເຮົາເດີພີ່ນ້ອງ. ເອົາ ອັນນີ້ບ້ານເຮົາກໍຊິເຂົ້າແລ້ວເດີທຸກຄົນ. ປະເພນີບ້ານເຮົາຕ້ອງແບບນີ້ເດ້ພີ່ນ້ອງ ມັນແປກຫຼາຍເດ້ທຸກຄົນເອີຍ. ເປັນໝູ່ບ້ານຢູ່ກັບຕີນພູເຂົາ ຫຼືວ່າຫຸບເຂົາລ້ວນໆເລີຍ ໝູ່ບ້ານນີ້ເດ້ທຸກຄົນ. ເຫັນບໍ່ພີ່ນ້ອງ? ແນມເບິ່ງທາງໃດກໍຈະເປັນພູເຂົາເດ້. ຕອນນີ້ຮອດເວລາ 4 ໂມງແລງແລ້ວ ກໍຄືຊາວບ້ານກໍເຂົາເຈົ້າກໍມາເດີນທາງມາໄກທຸກຄົນເອີຍ. ເລັວໆ ເລັວ. ຕອນນີ້ກໍຄືເຂົາເຈົ້າກໍມາຮອດເຮືອນອີ່ພໍ່ອີ່ແມ່ຂອງເຈົ້າສາວເດີທຸກຄົນເດີ. ຖ້າຜູ້ໃດມາກໍຕ້ອງຢູ່ໃນຫ້າງອັນນີ້ລະພີ່ນ້ອງ ແບບເປັນຕາມປະເພນີບ້ານເຮົາເດີທຸກຄົນ. ເອົາ ຕອນນີ້ແມ່ນເຂົາເຈົ້າກະຊິຂຶ້ນແລ້ວເດີທຸກຄົນ. ອັນນີ້ຄືເຈົ້າສາວເດ້ພີ່ນ້ອງ. ເຈົ້າສາວເພິ່ນໄປກ່ອນ ມັນເປັນຕາມປະເພນີບ້ານເຮົາ. ອັນນີ້ເປັນຫ້າງທີ່ທັງສາມໝູ່ບ້ານເຂົາເຈົ້າກະໄປນອນຈຸດນີ້ ກິນເຂົ້າຈຸດນີ້ ເວົ້າຄ່າສິນສອດກໍຄືຈຸດນີ້ເດີທຸກຄົນ. ມັນເປັນປະເພນີບ້ານເຮົາເດີພີ່ນ້ອງ. ອັນນີ້ຄືຜູ້ສາວ ຜູ້ສາວມາແຕ່ບ້ານເຈົ້າບ່າວເດີທຸກຄົນ. ເຫັນບໍ່ພີ່ນ້ອງ? ເປັນງານແຕ່ງຂອງບ້ານເຮົາ ຕ້ອງໄປແບບນີ້ທັງສາມໝູ່ບ້ານ ເປັນຄວາມສາມັກຄີຊົນນະບົດເດີທຸກຄົນເດີ. ອັນນີ້ແມ່ນເຂົາເຈົ້າກະຕ້ອນຮັບເວລາແຂກມາຮອດຈອດເຖິງບ່ອນຫ້າງທີ່ເຂົາເຈົ້າກະຊິກຽມເຮັດໄວ້ພີ່ນ້ອງ. ອັນນີ້ຄືຜູ້ສາວເດ້ ຜູ້ສາວມາມື້ນີ້ກະຫຼາຍໆຄົນທຸກຄົນເດ້ ເພາະວ່າເປັນໝູ່ບ້ານໄກທີ່ສຸດພີ່ນ້ອງ ເຂົາເຈົ້າເລີຍມາບໍ່ຫຼາຍທຸກຄົນ ເຈົ້າບ່າວເຈົ້າສາວ. ປະເພນີບ້ານເຮົາມັນແປກຫຼາຍທຸກຄົນເອີຍ ຕ້ອງແບບນີ້ຕະຫຼອດເລີຍພີ່ນ້ອງ. ໄດ້ ຊາວນິງ ຍາມແລງໆນີ້ ບໍ່ໄດ້ຂາຍອີກບໍ່ ກະຕົ້ມຫວານນະ? ບໍ່ມີແລ້ວ. ອັນນີ້ແມ່ນຫຍັງນີ້ນະ? ເຂົ້າປຸ້ນອີກ. ໂອ້ ທຸກຄົນເດ້ ສະແດງວ່າມື້ນີ້ນ້ອງກະເມື່ອຍຫຼາຍພີ່ນ້ອງເອີຍ ເພື່ອຊິໄດ້ເງິນພໍໄດ້ຊື້ເກືອປີ້ງນົວພີ່ນ້ອງ ຊ່ວຍວຽກອີ່ພໍ່ອີ່ແມ່. ຫຼັງຈາກທີ່ນ້ອງຂາຍຕົ້ມຫວານແລ້ວກະເບິດ ກະເລີຍມື້ນີ້ນ້ອງກະຂາຍເຂົ້າໜົມຕໍ່ ແລ້ວກະຂາຍເບຍອີກບໍ່? ເອົາ ກາງຄືນຄືຂາຍເບຍເນາະ. ເອົາ ທຸກຄົນ ຈັ່ງໃດບອມຕາກະຊິປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງ. ມື້ນີ້ບອມຕາກະເດີນທາງກະຊິຄ່ຳໆແດ່ທຸກຄົນເອີຍ ເພື່ອຢາກຕາມຕິດປະເພນີຮີດ 2 ຄອງ 14 ງານດອງ ຫຼືວ່າງານແຕ່ງຂອງເຂດໝູ່ບ້ານຕາລີງ ຄັ້ງແລກໃນຊີວິດທີ່ບອມຕາກະໄດ້ຖ່າຍງານແຕ່ງໝູ່ບ້ານນີ້ທຸກຄົນ. ມັນແປກຫຼາຍພີ່ນ້ອງ ບໍ່ຄືທາງເຂດໝູ່ບ້ານບອມຕາ ເວລາເຈົ້າສາວມາເຮືອນອີ່ພໍ່ອີ່ແມ່ຕ້ອງຕີກອງກັບຕີກອງໄປພ້ອມພີ່ນ້ອງ. ອັນນີ້ກໍຄືເຂົາເຈົ້າກະເຂົ້າໄປເລີຍພີ່ນ້ອງ. ປະເພນີທາງນີ້ກະມັນແປກ ຄືປະເພນີຂອງບ່າວບອມຕາພີ່ນ້ອງ ຊົນເຜົ່າມົ້ງກອງຄືກັນ ແຕ່ມັນແຕກຕ່າງກັນທຸກຄົນເດ້. ດຽວນ້ອງບອມຕາກໍຊິກັບບ້ານລະພີ່ນ້ອງ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊ ກົດຕິດຕາມພີ່ນ້ອງ ເພາະວ່າບອມຕາກໍຊິຖ່າຍງານດອງໃຫຍ່ໄປເຈົ້າສາວກັບເຈົ້າບ່າວ ເພື່ອນອີ່ພໍ່ແມ່ເດີທຸກຄົນ. ເອົາ ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າສະບາຍດີທຸກຄົນ ບາຍບາຍ.